ນີ້ ເອີຍ ບາດນີ້ມັນກໍຍ່າງຖະໜັດແຫຼະ. ມັນຍ່າງຖະໜັດເນາະ. ເຮົາຊິນອນປິ່ນຫົວໄປທາງໃດນີ້? ປິ່ນໄປພຸ້ນ. ນີ້ແຫຼະ ຂຶ້ນພຸ້ນນີ້ແຫຼະ. ປິ່ນຂຶ້ນພຸ້ນ. ເອົາວັນນີ້ບໍ່ດຽວນີ້? ເອົາຊະ. ໂອ້ຍ ພຸ້ນແຫຼະເນາະ. ພໍດີ ສຽມມາອີກ. ຫ້ອຍໂພດ ຂ້ອຍວ່າ ບໍ່ເອົາຍ່ານນີ້ ເອົາຄືນມາ ຂ້ອຍວ່າ. ເຮັດຫຼັງຄາເນາະ. ເອີ ເຮັດຫຼັງຄາມຸງໄວ້ພຸ້ນ. ນີ້ໄດ້ລະເດ້ ລາວເປັນຕີນລະພີ້. ສຽມມາຈອກໆ. ອີກໜ້າໜຶ່ງລະ ຢ່າຟ້າວ ມາໄວ້ໃຫ້ແຕ່ຂ້ອຍນັ່ງ. ໂອ້ຍ ເພິ່ນຢາກໄດ້ຕຽງ ເປັນຄົນມັກອັນຢາກໄດ້ໝໍນີ້ເນາະ ເກັ່ງ. ຮູ້ຈັກຢາກໄດ້ເນາະ. ແມ່ນ. ໄປ ໄປເອົາອີກນະ ໄປໆ ຊິລອງມັດເບິ່ງດູ. ເອົາມາລູກ ພັງເອົາມາ ນະ ຕັດຍາວໆເຕີບໂລດ. ເອີ ບໍ່ຕິດ ມັນຍາກ. ເອົາໄວ້ເດີຫຳເດີ. ຄັນເຈົ້າຢາກໄດ້ປະຖືກພໍ່ເຖົ້າໂຕໃດ. ຕຽງໃຜຕຽງມັນເດ້ ໃຜໄດ້ມັດເອົາໄດ້. ບໍ່ໃຫ້ນັ່ງຂອງກັນໄດ້ເນາະ. ນັ່ງຕຽງໃຜຕຽງມັນ. ເອີ ຕຽງໃຜຕຽງມັນເນາະ ຫຼານເນາະ. ມັນໃຫຍ່ຢູ່ຕຽງ ບໍ່ໄດ້ນ້ອຍນະ. ເລີ່ມຊິນອນເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ. ຜົມຊິໃຫ້ຕັດໃຫ້ຢູ່ບໍ່ນີ້? ຕັດແຫຼະ. ຄືວ່າຍາວພິລຶກແທ້. ແຖວຫົວໂລ້ນບໍ່? ບໍ່ ຕັດຊົງຫຼໍ່ກວ່າບ່າວຈ້ອຍອີກ. ຂ້ອຍຊິຕັດໃຫ້ນະ. ຫົວໂລ້ນໃຫ້ລາວ. ວ່າຕ້ອງເດີມາລະ. ແກ້ຊ່ອຍກັນກ່ອນບໍ່? ບໍ່ແລ້ວ ບໍ່ມີອັນຕັດ ຫາແນວມາຕັດພຸ້ນ. ຂ້ອຍຊິຕັດເອົາໄດ໋ ຂ້ອຍບໍ່ແກ້ໄດ໋. ຂ້ອຍມັດແໜ້ນ. ມີບໍ່ມີດຕັດໃນລົດນີ້? ຢູ່ໃນລົດແລ້ວ. ຕ້ອງເດີມາຕັດຊ່ຳຜົມບໍ່ໄດ້ນີ້. ຂ້ອຍຊິຕັດໜວດ. ເອີ. ຂ້ອຍໜວດຍາວແຮງ. ຂ້ອຍບໍ່ຍອມໜວດຍາວແຮງຄືບ່າວບອດເດັດຂາດ. ວ່າດອກ. ຍອມເປັນຄືບ່າວບອດບໍ່? ບໍ່ຍອມຂີ້ຮ້າຍຄືບ່າວບອດ. ເຮີ້ຍ ວ່າດອກ. ມີໄດ້ບໍ່ໄດ້ນີ້ ເຈົ້າເອົາມີແຕ່ກ່ອງອັນໃດນີ້. ບໍ່ ຢ່າໄປເວົ້າແນວນັ້ນໄດ໋. ຂ້ອຍຊື້ຕັ້ງ 600 ບາດເດ້. ເຮັດໄດ້ເອົາອອກບໍ່ໄດ້ ມັນງ່າຍເລີຍເນາະ. ຕັດເຮັດຫຍັງ ໜວດມັນບໍ່ແມ່ນແນວ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ເປີດພາບຂຶ້ນ ສະບາຍດີເດີເນາະ ສະບາຍດີພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິເປັນຢູ່ນອກ ຫຼືວ່າຢູ່ໃນ ຫຼືວ່າຢູ່ໃກ້ຢູ່ໄກ ຢູ່ໃສກໍແລ້ວແຕ່ ຢູ່ໃສຂອງໂລກ ກໍຍິນດີຕ້ອນຮັບເຂົ້າຊ່ອງ YouTube ຂອງ ບ່າວບອດ Channel ນຳກັນ ພີ່ນ້ອງເອີຍເນາະ. ເຊິ່ງເປີດພາບຂຶ້ນມື້ນີ້ ເຮົາມີຂອງມາໃຫ້ໜຸ່ມຄຳຫຼ້າ ພ້ອມກັບຕອງເດີມາຕັດຜົມໃຫ້ເພິ່ນ ພີ່ນ້ອງເອີຍເນາະ. ກໍຄື ແລ້ວກໍຫຼາຍອັນຫຼາຍຢ່າງຢູ່ມານີ້ຮະ ແຕ່ວ່າເຮົາຊິຖ່າຍທີລະຂັ້ນລະຕອນໄປ ພີ່ນ້ອງເອີຍ. ຕຽງນີ້ຊິເອົາໄປ ດີບໍ່ດີໄປດິນໃໝ່ລາວພຸ້ນ ແຕ່ວ່າລໍທາງບ່າວແສນກັບບ່າວຈິດມາສາກ່ອນ ພີ່ນ້ອງເອີຍເນາະ. ນີ້ເພິ່ນກຳລັງໜຶ້ງເຂົ້າໜຶ້ງນ້ຳຢູ່ ຢູ່ຖຽງເພິ່ນເນາະ. ໄປ ເຂົ້າໄປເບິ່ງກ່ອນ ພີ່ນ້ອງເອີຍ. ເດ້ຊະ ພີ່ນ້ອງ ນີ້ ໂອ້ ໄດ້ຫຼາກຫຼາຍອັນ ຕຽງສອງໜ້າບັກໃຫຍ່ ພີ່ນ້ອງເອີຍ. ໂອ້ ແກ່ໃສ່ລົດມາ ໄມ້ມາເຮັດກະຕູບຂັງພໍໄດ້ນອນ ແລ້ວກະຢູ່ໃນລົດອີກ. ໂອ້ ບໍ່ພາໃຫ້ເບິ່ງຂອງໃນລົດນີ້ ໃຫ້ເບິ່ງຕຽງກ່ອນ ພີ່ນ້ອງເອີຍ. ໂອ້ ໂອ້ ໂຕ ເຂົ້າໄປເບິ່ງກ່ອນ. ເພິ່ນຄືວ່າເຫັນໃນຄລິບທາງບ່າວວຽງໄຊເພິ່ນລົງ ຕຸສິດລົງ ຄືວ່າດຳນາຢູ່ນະ ພີ່ນ້ອງ ເບິດນ້ຳເບິດໃນແລ້ວບໍ່ ຫຼືວ່າຈັ່ງໃດ ອັນນີ້ກໍໄດ້. ອໍ ໂຕ ມາພີ້ ອັນ ເອົາຄຳລະ. ໂອ້ ນັ້ນເດ້ ພີ່ນ້ອງເອີຍ. ເອີ້ນບ່າວຄຳຫຼ້າມາກ່ອນ. ສະບາຍດີ. ປິດໄມກ່ອນ ກ່ອນອື່ນ. ໄປ ໄປອັນນັ້ນຊ່ອຍກັນ. ພວກຫັ້ນຄືວ່າເຫັນດຳນາຢູ່. ດຳແລ້ວ ແລ້ວແຫຼະ ຂຶ້ນ ແລ້ວລະ. ໂດຍ. ເບິດນ້ຳລະ? ຍັງ. ແລ້ວໄວແທ້. ພັກຕອນແລງ. ຂຶ້ນລະ? ໂດຍ. ເອີ ສະບາຍດີ. ເຮັດແນວໃດ? ຫຍັງອັນນັ້ນນະ? ໄມ້ ຕຽງໄມ້ ຕຽງຕັ້ງໃສ? ອັນນີ້ນະ ອ້າຍຊິວ່າຈັ່ງຊີ້ເດີ ເພິ່ນໃຫ້ຊື້ໃຫ້ແລ້ວ ລະເພິ່ນໃຫ້ເອົາໂຕນັ້ນນະມາຄຸມຢູ່ ບໍ່ໃຫ້ຢູ່ໃນກອງເຟືອງ ມັນແບບວ່າ ມັນຢູ່ຄອກແບ້ແລ້ວມັນຊິເກີດອັນ ເຊື້ອໂລກ ຢ້ານເດັກນ້ອຍນະ ເກີດເຊື້ອໂລກລາວວ່ານະ. ໂດຍ. ເຈົ້າຍ້າຍອອກມາທາງນອກກ່ອນ ຊາມເຈົ້າມີດິນມີດອນຢູ່ຫັ້ນນະ ຢູ່ໃສກໍໄດ້ນະ ຢູ່ແຖວນີ້ກໍໄດ້ ໃກ້ໆກົກຂາມນີ້ກໍໄດ້. ແລ້ວເອົາຜ້າຂະຫຍາງມຸງເນາະ. ແມ່ນ ເອົາຜ້າຂະຫຍາງມຸງ ມາຈະມຸງຊ່ອຍ. ນັ້ນເດ້ ໄມ້ຄ່ອຍໆກໍອັນ ແມ່ນ ຊື້ມາ ອອກຈາກຫັ້ນກ່ອນຫັ້ນນະ ອອກຈາກອັນນັ້ນຊື່ໆດອກ ອອກຈາກຫາງເຟືອງຊື່ ໆ. ໂດຍ. ຢ້ານ ຢ້ານມັດ ງູແງວແຂ້ວກະປອມພ້ອມ ຢ້ານມັດ ແມ່ນ ແລ້ວກໍໄຫ້ເນາະ. ຢ້ານງູ ໄປ ແກະເຊືອກກັນ. ເປັນໃດ ຜົມຊິໃຫ້ຕັດໃຫ້ຢູ່ບໍ່ນີ້? ຕັດແຫຼະ. ຄືວ່າຍາວພິລຶກແທ້. ແຖຫົວໂລ້ນບໍ່? ບໍ່ ຕັດຊົງຫຼໍ່ກວ່າບ່າວຈ້ອຍອີກ ຂ້ອຍຊິຕັດໃຫ້ນະ. ຫົວໂລ້ນໃຫ້ລາວ ວ່າຕ້ອງເດີມາແລ້ວ. ແກະຊ່ອຍກັນດີກວ່າບໍ່? ບໍ່ແລ້ວ ບໍ່ມີອັນຕັດ ຫາແນວມາຕັດພຸ້ນ. ຂ້ອຍຊິຕັດເອົາໄດ໋ ຂ້ອຍບໍ່ແກ້ໄດ໋. ຂ້ອຍມັດແໜ້ນ. ມີບໍ່ມີດຕັດໃນລົດນີ້? ຢູ່ໃນລົດແລ້ວ ຕ້ອງເດີມາຕັດ ຊ່ຳຜົມບໍ່ໄດ້ນີ້. ຂ້ອຍຊິຕັດໜວດ. ເອີ ຂ້ອຍໜວດຍາວແຮງ ຂ້ອຍບໍ່ຍອມໃຫ້ໜວດຍາວແຮງຄືບ່າວບອດເດັດຂາດ. ວ່າດອກ ຍອມເປັນຄືບ່າວບອດບໍ່? ບໍ່ຍອມຂີ້ຮ້າຍຄືບ່າວບອດ. ເຮີ້ຍ ວ່າດອກ ໄດ້ບໍ່ໄດ້ນີ້ ເຈົ້າເອົາມີແຕ່ກ່ອງມັນໄດ້ນີ້. ບໍ່ ຢ່າໄປເວົ້າແນວນັ້ນໄດ໋. ຂ້ອຍຊື້ຕັ້ງ 600 ບາດເດ້. ເຮັດໄດ້ ເອົາອອກບໍ່ໄດ້ ງ່າຍເລີຍເນາະ. ຕັດເຮັດຫຍັງ ໜວດມັນບໍ່ແມ່ນແນວ. ບ່າວຈ້ອຍເອົາຕອງເດີໄປຕັດເອົາ. ໂອ້ ຈ້ຳໃສ່ ຈ້ຳໃສ່ແລ້ວໂດ. ຕັດຫຍັງນີ້ນະ? ຕັດນີ້ລະ. ເອີ ບ່າວຈ້ອຍມີມີດ. ຂ້ອຍຕັດຮຽບຮ້ອຍ. ມັນກໍນີ້ຕົວນີ້ ແມ່ນຄວາມລາວແລ້ວ ເຮັດແບບນັ້ນໄດ້. ເອົ້າ ມີດທື່ນເອົາ ທື່ນເອົາໂລດ. ຕັດອັນນີ້ກໍໄດ້. ມາ ຂ້ອຍຢືມແດ່ ບໍ່ໃຫ້ບາຍອີກ. ບໍ່ໃຫ້ບາຍ. ເອົາແຫຼະ ດຽວວ່າຊິເອົາແລ້ວ. ເອີ ດຽວນີ້ເອົາເລີຍບໍ່ໄດ້. ເອົາບ່ອນໃດ ເຈົ້າວ່າເຈົ້າຊິຊັກພິງຢູ່ຮົ່ມນອກຮົ້ວບໍ່? ຊິເອົາແນວໃດນີ້ ເອົາໄປໄດ້ຊິຍົກ ສາມຊື້ດິນແລ້ວຈັ່ງຫາມໄປຕຽງ. ຮະ? ບ່ອນໃດກໍໄດ້. ບໍ່ເຫັນກິນຫຼອນກິນອັນນັ້ນພີ່ຊ່າງ. ແບັດໝົດ. ບໍ່ ສາກແບັດລະເຊົ້ານະ. ສາກແຕ່ເຊົ້ານີ້ນາທີດຽວນະ. ບໍ່ ຈົມໄມ້ລົງກ່ອນ. ນີ້ນະ ນີ້ຢູ່ນີ້ ຢູ່ນີ້ເປັນຫຍັງນີ້ ຢູ່ນີ້ໃກ້ໆ ໃກ້ໆຫ້ວຍ. ເອີ ເອົາມາຈອດລົດໃຫ້ທ້າຍລົດ. ໂອ້ຍ ເປັນຫຍັງເນາະອ້າຍເນາະ. ຂ້ອຍວ່າຢູ່ຮົ່ມອັນອຸ້ມອັນນັ້ນ ຂ້ອຍວ່າ ດິນເພິ່ນໄດ໋. ອ້າວ ຊິຂໍຢູ່ສາມຊື້ດິນແລ້ວຊື່ເນາະ. ແມ່ນ ດິນແປຕູ້ນັ້ນຢູ່ຮົ້ວພຸ້ນ. ເອີ ແມ່ນບໍ່? ດິນລາວຢູ່ໃນພຸ້ນ. ເພິ່ນຮ້າຍບໍ່? ເປັນໄດຄືວ່າຫາວນອນອີກແລ້ວນີ້ ນອນເດິກບໍ່? ແມ່ນໄໝ? ດິນແມ່ຕູ້ນັ້ນຢູ່ນີ້ເນາະ. ໂດຍ ຕະຄ່າດິນນັ້ນ ເຮົາຕ້ອງຢູ່ນີ້. ເຊິ່ງບໍ່ຫັ້ນ ເອົາ ເອີ້ນລາວມາຖາມໃຫ້ເຊົາຢູ່ໃສເດ້ ໃຫ້ແນວໃດກໍໃຫ້ອອກຈາກກອງເຟືອງກ່ອນ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເຫັນມັນເປື້ອນ ມັນຢ້ານ. ອັນນີ້ກໍດິນພີ່ນ້ອງລາວ. ດິນພີ່ນ້ອງຢູ່ໄດ້ບໍ່? ຢູ່ໄດ້ ແຕ່ຊິຢູ່ຮົ່ມນັ້ນ ໄວ້ລົດໄຖລາວຕິ ໃຫ້ຢູ່ແຖວ ໄວ້ນີ້ກໍໄດ້ ໄວ້ລົດໄຖລາວ. ຢູ່ໃກ້ຕົ້ນໄມ້ຫຼາຍເດ້ ກໍໄດ້ນີ້. ຢ້ານຕົ້ນໄມ້ຫັກ ຢູ່ໃກ້ຕົ້ນໄມ້ເວລາພາຍຸ. ເຮົາກໍບໍ່ຈັກເດ້ເອີຍ ເຜື່ອພາຍຸເຂົ້າ. ຮົ່ມຂາມ ຫາມເຂົ້ານີ້ເລີຍນີ້. ຢູ່ນີ້ແຫຼະນີ້ ເຮົາຈອດລົງມາ ເຮົາກໍຖ່າຍໃກ້ ເພາະວ່າໂຕໜຶ່ງເນາະ ໂຕໜຶ່ງນະ ເຮົາຊິຕັ້ງໄວ້ຢູ່ແຖວນີ້ກໍໄດ້ ຕັ້ງໄວ້ແຖວນັ້ນ. ນີ້ ຕັ້ງໄວ້ຢູ່ນີ້ ນີ້ ຮົ່ມຍາງນີ້ໂຕໜຶ່ງ. ມັນໃຫຍ່ພໍຢູ່. ຕັ້ງໄວ້ຢູ່ຮົ່ມຍາງນີ້ແຫຼະໂຕໜຶ່ງສະກ່ອນ. ແມ່ນບໍ່? ສາມດິນລາວແລ້ວກໍແກ້ໄປພຸ້ນເນາະ. ໂດຍ. ໄປຫາທີ່ນອນນຳ. ໄປ ໄປ ເອົາລົງ ເອົາລົງກ່ອນ ແນວອື່ນກ່ອນອື່ນນະ ເອົາລົງໃສ່ກ່ອນ ໄປ ໄປ ບ່າວຈ້ອຍໃສ່ພຸ້ນລະແຈນີ້ ພຸ້ນລະຂ້າງ ໄອ້ເຮັດຕາລົດຂ້ອຍແຕກ ໄໝໃສ່ເຈົ້າອີ່ຫຼີເດ້. ກ້ອນລົດຍັງບໍ່ໄດ້ເບິດ ເຮັດຕາລົດແຕກ ດຽວໆ ລົງໄວ້ກ່ອນເນາະ. ເອົາຍ່າງໄປ. ໂອ້ ຂ້ອຍກໍບໍ່ເຫັນແລ້ວ. ບໍ່ເຫັນຕາມ. ໂອ້ ຄັກອີ່ຫຼີ ໄປກ່ອນ ໄປກ່ອນ. ໂອ້ ຄັກແທ້ວະ. ປູທີ່ນອນນັ້ນໃສ່ກໍອັນນັ້ນລະເນາະ. ຊັ້ນຊິນອນຕິ. 1,000 ບາດ. ລູກຊາຍໄປໃສດຽວນີ້? ໂອ້ ພັກຜ່ອນບໍ່? ນຶກວ່ານອນ. ນັ່ງນຳເຂົາ. ລາກອອກ ລາກອອກ. ເອົາ ລາກອອກບໍ່ໄດ້ເດ້ ລົດໄວລຸ້ນນີ້. ບໍ່ ລາກອອກໂລດ ມັນບໍ່ເປັນຫຍັງດອກ. ແນວມັນ ບັດທີ່ຂອງເພິ່ນເດ້. ເອົາລົດລະດິ. ບໍ່. ຢ້ານໂຕະຫີນໂລດມຶງນະ ຂ້ອຍຍັງຮ້າຍຢູ່. ໄປ ເຄີຍຢ້ານໂຕະຫີນໂລດ. ພຸ້ນ ເອົາຂຶ້ນ ເອົາໄວ້ທາງນັ້ນ. ໂອ້ ເອົາໄວ້ທາງໜ້າລົດພຸ້ນໄປແລ້ວນະ. ຕັ້ງໄວ້ນີ້ກ່ອນ ແນວໃດກໍໄດ້. ປີ້ນລົງ. ມີຄົງເປັນ ຂາຮັບເດີທາງນັ້ນ. ຍໍຂຶ້ນໄດ້ ຢ່າໃຫ້ມັນງັດກັນເດ້ ດຽວມັນຊິເປວນະ. ຂາຫັກເນາະ. ປາດ ຄັກແຮງ. ເອົາມາລຽນກັນກ່ອນ ໄປໄດ້ບໍ່ ເພື່ອຖ່າຍຄລິບນີ້. ເອົາ ມາ ມາ ບ່າວຈ້ອຍມາຫາມກັບຂ້ອຍນີ້ ເອົາໄປລຽນກັນນີ້. ຄັກນ້ອຍເນາະ ເຈົ້າຊິເອົາໂຕໃດ? ໂດຍ ໂຕໜຶ່ງ ໂຕນີ້ນີ້ມັນແໜ້ນ ໂຕນີ້ແໜ້ນ. ມັນກໍແໜ້ນເບິດສອງ ມັນອັນດຽວ. ຫາມເຂົ້າບ່າວຈ້ອຍ ຫາມເຂົ້າ ມັນໃກ້ກັນກວ່ານັ້ນ. ຕຽງງາມອີ່ຫຼີ ງາມກວ່າຢູ່ສະຫວັນເດີຕຽງ. ງາມກວ່າລ້ານເທົ່າ. ມັນແບບແພງກວ່າ. ແພງກວ່າຢູ່ ແພງກວ່າສອງສາມແສນ. ວ່າໄປອັນລະ 700,000 ພຸ້ນມານີ້. 1,000 ບາດ ຈັກເທົ່າໃດແລ້ວ? ອ້າວ 680,000. 680,000 ຍັງ 20,000 ບໍ່ ບໍ່ຮອດອັນ 700,000 ນະ. ໂດຍ. ຍັງ 20,000 ກີບ ບໍ່ຮອດ 700,000. ເອົາໄມ້ລົງໄງ ເອົາໄມ້ລົງ. ເອົາເສື່ອທີ່ນອນມາປູນີ້ເລີຍ ເປັນຫຍັງນີ້? ໂອ້ ໄປຢູ່ນີ້ກໍໄດ້ເດ້. ມັນພັດດິນເພິ່ນ. ນ້ອງເຮົາຄືກັນ. ຢູ່ ເຮົາຕ້ອງຢູ່ໃນພຸ້ນລະ. ຢູ່ສາມຊື້ດິນແລ້ວຊື່ໆ ເຮີ້ຍ. ບໍ່ ບໍ່ ຢູ່ໃນເພື່ອງົວຄວາຍເດ້. ລາວບໍ່ຢູ່ເດ້ເນາະ. ອັນນີ້ນີ້ເອົາໄວ້ມັດໆ ນີ້ລະ ມຶງຍຶດສອງມັດເລີຍ ກໍດີຈັດ. ຄັນມັດຈັດ ເຕັມ ແລ້ວກໍເຮັດອັນນັ້ນພ້ອມໃດ ກາດຫຼັງຄາມັນເດ້. ແລ້ວແຕ່ບ່າວບອດເລີຍຕົວນະ ເພາະວ່າບ່າວລິຊື້ໄມ້ມາລະເນາະ ຈານຈ້ອຍ. ແມ່ນ. ໂອ້ ຄັກບໍ່ຈານ? ຄັກບໍ່ບອດ? ຄັກ ຄັກ ຄັກ. ໃຄກວ່ານອນຂີ້ດິນ. ຄລິບນີ້ນີ້ເຮົາມອບຕຽງແລ້ວ ມີອີກໄດ໋ແນວມາໃຫ້ນະ. ມີບໍ່? ມອບຕຽງກ່ອນເນາະ. ໂອເຄ ລາວຍິ້ມເລີຍບາດນີ້. ແນວໃດກໍມານັ່ງກ່ອນໄວ້. ຢ່າເອົາຂຶ້ນຕຽງນະ ນີ້ຖິ້ມລົງບ່າວຈ້ອຍ ຊິນັ່ງ. ເອົາໄວ້ນີ້ນະ ນີ້ໆ ເຈົ້າມານັ່ງທາງນີ້. ເອີ ໄປນັ່ງພຸ້ນ. ໃກ້ໆ ກັນນະ. ນີ້ໆ ບ່າວຈ້ອຍ ຂ້ອຍຊິຖິ້ມລົງນີ້. ເອົາແລ້ວ. ໄປ ນອນ ເພາະວ່າເຮົາຕ້ອງຝາກນີ້ ໃຫ້ລາວຍ້າຍເລີຍນີ້ນະ. ໃຜຊິເອົາຂຶ້ນເທິງຕຽງ ສຽນຊິປັກ. ນັ່ງໃຫ້ບ່າວບອດສຳພາດກ່ອນນີ້. ໃຫ້ບ່າວບອດສຳພາດ ລາວກິນເຂົ້າແລ້ວບໍ່ລະ? ກິນແລ້ວ. ອໍ ກິນກໍຕ້ອງໃຫ້ບ່າວບອດສຳພາດກ່ອນ. ໄປສຳພາດບ່າວບອດ. ສຳພາດລາວເລື່ອງໃດນະ? ເລື່ອງຕຽງ. ຂໍອະນຸຍາດເດີ. ໂດຍ. ຢ່າໄປໃກ້ຂ້ອຍຫຼາຍນະ ມັນແຮ່ງຊິຊັອດຂຶ້ນນີ້. ເອົາ ເຊີນບ່າວບອດເຂົ້າໄປສຳພາດຢ່າງເຕັມຕົວເລີຍໃນຄລິບນີ້. ຕ້ອງໃຫ້ຜູ້ຫຼໍ່ກວ່າໝູ່ນີ້ບໍ່ເດີນີ້. ແມ່ນ. ເອົາເລີຍ. ຫຼືວ່າຢາກເປັນຂີ້ຮ້າຍກວ່າໝູ່ ຊິໃຫ້ບ່າວໂອເດ້. ໂສດໃນໜັງເສົາຫ້າ. ໂອ້ຍ ຂໍອະນຸຍາດນະ ສະບາຍດີເດີນະ. ເປັນຈັ່ງໃດ ກິນເຂົ້າກັບຫຍັງມື້ນີ້ ຂຶ້ນຈາກດຳນາ? ລວກໝີ່. ລວກໝີ່. ໂດຍ. ເອົາແລ້ວ. ມື້ນີ້ນະ ມີສິ່ງຂອງມາມອບອີກ ແຕ່ວ່າແລ້ວຕົວນີ້ກ່ອນ. ແມ່ນບໍ່? ເອີຍ ຍິ້ມ ຍິ້ມ ໃໝ່ເລີຍເດ້ນີ້. ຮ້ອງມາລູກຊາຍນະຊະ. ບ່າວບອດ ເຂົາກໍຢາກໄປນັ່ງ. ບ່າວຈ້ອຍບໍ່ຢາກຖ່າຍເອົາເຈົ້າ. ເປັນຫຍັງອັນນະ? ເຈົ້າບໍ່ຫຼໍ່. ເປັນໄດ້ ຈັ່ງບໍ່ຢາກຖ່າຍເອົາຂ້ອຍ ບ່າວຈ້ອຍຖາມເລີຍ. ເອີ ເວົ້າໄປ ຖາມຖ່າຍຄືກັນນັ້ນແຫຼ້ວ. ເຮົາບໍ່ຢາກຖ່າຍເອົາກັນຈັກທີເດ້. ແບບນັ້ນແຫຼະ ເຈົ້າຈັ່ງອັນຄົນບໍ່ເບິ່ງນະ ບໍ່ຖ່າຍເອົາຂ້ອຍນະ. ໂອ້ ຖ່າຍເອົາຂ້ອຍແໝ. ສຳພາດ ສຳພາດດີ ໆ. ສຳພາດ ສຳພາດ. ເປັນໃດ? ຜົມນີ້ຂ້ອຍຢາກຕັດຜົມໃຫ້ນີ້ FC ຕັດໂລດ. ຜູ້ໃຫຍ່ຜູ້ເພິ່ນຮັກແພງເຈົ້າຫັ້ນແຫຼ້ວ. ໂດຍ. ຫາຂະໜົມອອກມາ ໂອ້. ຂະໜົມບໍ່ໄດ້ຊື້ມາຕິ. ເອົາແລ້ວບາດນີ້ ມາກີ້ມາ ອັນນັ້ນ ວ່າມາ. ປຽກບໍ່ຈັກ. ເປີດເບິ່ງດູ ອີໂດເດນະ. ໂອ້ຍ ມາ ມາ ມາ. ສະບາຍດີກ່ອນລູກ. ສະບາຍດີ FC ແມ່ປ້າລຸງນະ. ສະບາຍດີລູກ ສະບາຍດີ. ລາວຢາກໃຫ້ ສະບາຍດີ. ນັ່ງກາງເຈົ້າ ນີ້. ໂອ້ ສ່ຳກັນລະກັບຜູ້ຊາຍຂ້ອຍ. ລົງດຳນານຳບໍ່ນີ້? ລົງໄປຢືນຢູ່ຄັນນາ. ມົດບໍ່ກິນບໍ່? ບໍ່ກິນ. ມົດແຮງຫຼາຍ. ຄລິບນີ້ຊິເປັນຄລິບມອບຕຽງກ່ອນ ພີ່ນ້ອງເອີຍ ເນາະ. ໂດຍ ມື້ເຊົ້ານີ້ຂ້ອຍຈົນຕົກໃຈ. ຮະ? ຂ້ອຍຈົນຕົກໃຈເລີຍມື້ເຊົ້ານີ້. ຕົກໃຈເລື່ອງໃດນະ? ຜູ້ໃຫຍ່ໃຈດີໂທຫາຂ້ອຍແຕ່ເຊົ້າ ເອື້ອຍຈູລີ ໂທມາວ່າ ຕ້ອງດ່ວນທີ່ສຸດ ຕ້ອງໃຫ້ອ້າຍຄຳຫຼ້າຍ້າຍອອກຈາກຫັ້ນ ເພາະວ່າເວລາຝົນຕົກມາລະເໝັນຂີ້ແບ້. ເໝັນຢູ່ບໍ່? ເໝັນຢູ່ເລີຍ. ກະເລີຍເອື້ອຍຈູລີບອກວ່າ ໄປໂລດໂອລິ ຫາຕຽງໄປໃຫ້ໄດ້. ແລ້ວໄປບັດໄດ້ງາມຈົບເຈືອເນາະ ໄດ້ງາມ. ທີແລກວ່າ ຈ້ອຍໄດ້ຫານີ້ ທີແລກວ່າຊິຊື້ໄມ້ເຂົ້າມາເຮັດ ບັດຫົນທາງກໍ ຢ້ານຂ້ອຍຫຍັງເອົາ. ຢ້ານມັນບໍ່ທັນ. ມາເມື່ອຄືນນີ້ຝົນຕົກ ຫຶ? ກໍຮຸບໄປພຸ້ນ ຂຶ້ນພຸ້ນ ຄືນນີ້ນະ ຜ້າຕັງ ສາຍຜ້າຕັງຂາດ ໄປເອົາຜ້າຕັງກວບ ກະທຶກ ຈຸ່ມເຂົ້າກັນສີ່ຫ້າຄົນ. ຄືນນີ້ໄດ໋. ໂດຍ ມັນພະໃສ່ປຽກເບິດ. ຊິໃຫ້ເພິ່ນຍ້າຍອອກຈາກຫັ້ນ ແລ້ວມາຢູ່ແຖວໆນີ້ ມັນຢ້ານໄຫ້. ມີແຕ່ວ່າດຳເນີນການເລີຍ ເປັນຫຍັງ? ໃຫ້ເພິ່ນຢູ່ໃສພໍ່ລຸງ? ໄດ້ບໍ່ ຢູ່ຫັ້ນກໍດິນເຈົ້າບໍ່? ເຈົ້າມັກບ່ອນໃດ ຮົ່ມຂ້າມກັບ ໄປຕາມໄປສອງອັນເດ້ ຮົ່ມຂ້າມກັບຢູ່ຮົ່ມຊຸມສ່ຽວ ເຈົ້າຊິເອົາຫວ່າງໃດ? ບ່ອນໃດກໍໄດ້. ບໍ່ແລ້ວ ເລືອກແມ່ນກວ່າເຈົ້າກໍໄດ້. ເລືອກບ່ອນຢູ່ໄດ້ເບິດ. ເພິ່ນຊິໃຫ້ ເພິ່ນຊິຢູ່ຫັ້ນຢູ່ຮົ່ມ. ໂອ້ ມື້ວານນີ້ຊື້ມາແລ້ວບໍ່ ອັນສີບູແຟັບໃຫ້ລາວນະ? ຊື້ມາແລ້ວ ປະ ແປງສີຟອກສີຟັນ ຢາສີແຂ້ວເດ້. ຊື້ແລ້ວ. ຢູ່ເທິງຫົວ ບໍ່ຈ້ອຍນະ ລົງໄປຊື້ນຳ. ຊື້ແລ້ວບໍ່ຈ້ອຍ? ຊື້ມາແລ້ວ. ໂອ້ ຊື້ມາແລ້ວ ດຽວໃຊ້ໄປກ່ອນ ດຽວຢູ່ເປັນທີ່ເປັນທາງ ເຮົາຈັ່ງ ເອົາໃໝ່ອີກ. ໄປເດີ ຕຽງມາໃຫ້ເດີ ຊິເອົາຕຽງມາລາຍກ່ອນ. ຮະ? ຊິເອົາຕຽງມາລາຍ ເອົາ ຊິໂຈມມາເລີຍຕຽງ. ໃຫ້ແລ້ວ. ໂອ້ຍ ລາວຫຍອກຊື່ໆ ບໍ່ໄດ້ໃຫ້ ເອົາມາໃຫ້ເຈົ້າຫັ້ນແຫຼະ. ໄປເອົາ. ຮະ? ຂະໜົມບ້ານນີ້ເບິດແຫຼະ ອັນນີ້ ຍັງ ບໍ່ໄດ້ຊື້ຂະໜົມ. ເອົາມັນລອຍອອກມາຍັງຫັ້ນນະ. ໃຫ້ເຈົ້າພໍ່ເພິ່ນຕິ. ບໍ່ຈ້ອຍເດ້ຊະ. ບໍ່ໃຫ້ ຊິໃຫ້ອ້າຍກັບເຈົ້າພໍ່ເພິ່ນ. ເອົາແລ້ວວ່າ ນີ້ເປັນເງິນ FC ຈາກຝັ່ງໄທເພິ່ນສະໜັບສະໜູນຊ່ອງເບົາລິ 300 ບາດ ເບົາລິກໍເລີຍຊື້ເອັມຮ້ອຍມາສູ່ກັນກິນ. ແລ້ວບໍ່ຈ້ອຍຄືບໍ່ໄດ້ກິນ? ບໍ່ໃຫ້ໄດ໋. ເອົາແລ້ວ ເບິ່ງແດ່ຄວາມບໍ່ແພງລາວຈັກດີນະ ແພງແຕ່ເຈົ້າຜູ້ດຽວ. ແຕ່ຊິໃຫ້ເພິ່ນຍ້າຍຢູ່ຫັ້ນບໍ່? ເອີ ຢູ່ຫັ້ນແຫຼະ ຈັ່ງຮົ່ມເນາະ. ຢູ່ຫັ້ນແຫຼະ ມັນຈັ່ງປອດໄພ. ບໍ່ ມັນຮົ່ມພວກເຮົາມາຖ່າຍພ້ອມ. ແລ້ວລະນີ້ ໃຫ້ເດ້ ໄມ້ກະເຮົາກະມີຄົນຕີກັບຕະປູບໍ່ໄດ້ສຽງ? ບໍ່ມີຕະປູ ມີຢູ່ຄົນຕີ. ເອົາແລ້ວ ໂທບອກອັນຕູ້ວຽງຊື້ເຂົ້າມາບໍ່ເນາະ. ຫາເຫຼັກເກົ່າຕອກໃສ່ກໍໄດ້ ເຮັດຫຼັກອັນນັ້ນຊື່. ແມ່ນ ຕອກໃຫ້ມັນເປັນເສົາຂຶ້ນຊື່ໆ ແລ້ວເອົາເຊືອກຟາງ. ເຫຼັກໃຫຍ່ຢ້ານແຕກ. ເອົາເຫຼັກຫົກເນາະ. ມັດເອົາກໍໄດ້ຕິ ເອົາເຊືອກຟາງມັດໂລດ. ໄດ້ຢູ່ ເຊືອກຟາງມັນກໍຫຼາຍໆ ໜຶ່ງຊື້ມາເປັນກໍເລີຍ. ທະຫານເພິ່ນແຖມໃຫ້. ລົມມັນປິວເດ້. ໂອ້ຍ ບໍ່ຢ້ານດອກ. ໂຈມໄປເຮັດແລ້ວ. ຄັກໆ ໄມໂຄຣໂຟນ ຕຽງຄັກ. ຄືນນີ້ນອນເອົາໄປຕັງກວບຫົວໃຫ້ເບິດຄູ່ຄົນ. ໂຍ ມັນແພຕັງມັນບໍ່ຢູ່. ລົມມັນຊິເວົ້າບໍ່? ຄືນນີ້ນະ. ເອີ ມັນລົມເນາະ. ເອົາແພຕັງ ບ້ານຂ້ອຍມີແຕ່ລົມ ມັນບໍ່ຄ່ອຍມີຝົນບ້ານຂ້ອຍ. ລົມແຮງ. ຝົນເຮົາບໍ່ຕົກ. ອັນນີ້ກໍບໍ່ໄດ້ຄ່ອຍຕົກຕິ ຝົນມັນຕົກຄ່ອຍໆ ເດ. ມັນລົມແຮງກວ່າ. ຢາກໄດ້ນີ້ເປີດກິນເລີຍບໍ່ນີ້ ລອງກິນເບິ່ງເດີ ຈາງຫຼືເຄັມ. ເອົາແລ້ວ. ໃຊ່ ໂອ້ຍ ວ່າຈະໃຫ້ບ່າວບອດພາເພິ່ນຂອບບຸນຂອບຄຸນເອື້ອຍຈູລີກັບແມ່ກົງວາລີສອງທ່ານ. ມາເບິ່ງຊິຂອບຄຸນເພິ່ນຈັ່ງຊັ້ນນະ. ເປັນຫຍັງເລກເດັດບໍ່ດຽວນີ້ ຄືວ່າເບິ່ງລຸ້ນຫຍັງນະ ລຳແລ ດຽວຈົບຄລິບນີ້ກ່ອນ ເຮົາຊິໄປເຮັດເນາະ. ເລກຫຍັງອັນນັ້ນນະ? ທີແລກວ່າຊິຊື້ໄມ້ມາເຮັດເອົາ ແຕ່ວ່າເອົາແບບນີ້ມັນງ່າຍກວ່າ. ງ່າຍ. ອັນລະ 1,000 ໄດ໋ນີ້ນະ. ໂອ້ ເຂົາຊື້ແລ້ວເນາະ. ໂອ້ຍ 1,000 ກໍມັນ 700,000 ແລ້ວໂຍມ. ຊື້ຢູ່ໃສ? ຢູ່ເຊໂນພຸ້ນເນາະ. ພາກເຊໂນໄປອີກ. ເອົ້າ ບາດນີ້ ເພື່ອບໍ່ເປັນການເສຍເວລາ ກິນແມ່ ມັນຊິຢາເຢັນນະ. ຂອບໃຈເພິ່ນ. ຕັ້ງໃກ້ບໍ່ຈ້ອຍ ບໍ່ໄດ້ຫຍັງເລີຍນະ. ພໍແລ້ວ. ຂອບໃຈເພິ່ນ ຫຳ ຫຳ. ເອົາ ເອົາ ນະ ລູກດົບມືແມ່. ເອົາ ຈັດການເລີຍ. ຂອບຄຸນຈາກໃຈເຈົ້າກ່ອນ ເພິ່ນຊື້ຕຽງໃຫ້. ເອື້ອຍຈູລີ ແມ່ກົງວາລີ ສອງທ່ານ. ຂອບໃຈເພິ່ນ. ຍົກມືໂລດ. ຂອບໃຈເດີ ແມ່ຈູລີ ເອື້ອຍວາລີເອີຍ. ຈູລີເອີຍ ເວົ້ານຳເພິ່ນ. ແມ່ກົງວາລີ ເອື້ອຍຈູລີ. ແມ່ກົງວາລີກັບເອື້ອຍຈູລີ ຂອບໃຈເດີທີ່ຊື້ຕຽງໃຫ້. ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຫາເງິນໝານໆ. ສາທຸເດີເນາະ. ທາງບ່າວບອດກໍຂໍຂອບບຸນຂອບຄຸນທາງເອື້ອຍກັບແມ່ຫຼາຍໆເນາະ ທີ່ເພິ່ນໃຫ້ທາງທີມງານເຮົາເປັນສະພານບຸນ ກໍຂໍໃຫ້ເພິ່ນ ຢູ່ດີມີແຮງ ສຸກກາຍສະບາຍໃຈເດີ. ຂອບບຸນຂອບຄຸນຫຼາຍໆ ທີ່ໄວ້ວາງໃຈ ແລະກໍໃຫ້ນ້ອງໆ ພໍໄດ້ມີໜ້າທີ່ການງານໄດ້ຖ່າຍເນາະ. ໂດຍ. ເອົາ ສາທຸ. ເອົາ ເວົ້າຄວາມຊື່ຊະ ໃຫ້ເງິນໃຫ້ຄຳ ກໍດີໃຈຢູ່ ແຕ່ວ່າການທີ່ເພິ່ນເອົາງານເອົາການໃຫ້ນີ້ ຖືວ່າມັນເປັນຖາວອນ ມັນເປັນແບບວ່າການສ້າງຊຸມເຮົາຂຶ້ນໄປນຳ. ໂອ້ ກໍແນວມັນແລ້ວ ເພິ່ນໃຫ້ງານເຮັດ ຢ່າໄປປືດທ້ອງ. ຂີ້ຟຸງກິນຫຍັງອັນນີ້ ຄືທ້ອງໃຫຍ່ແທ້ນີ້. ສາມລົບ ສີ່ລົບ. ກິນຂະໜົມບໍ່? ມີ. ກິນແຊບໝີ່ບໍ່ເກະ? ໂດຍ ແມ່ນລະ ຢ່າພາໄປເດີ ຂ້ອຍມີແນວມາໃຫ້ເຈົ້າໄດ໋ຄົນນ້ອຍ. ເຈົ້າຊິເອົາບໍ່? ຮະ ເອົາບໍ່? ເອົາໄໝ? ເອົາ ຈັ່ງໃດກໍທາງຄລິບນີ້ ກິນບໍ່ໄດ້ລູກ ຈັກໜ້ອຍກ່ອນເນາະ. ກິນໂລດເຈົ້າ. ໃຊ່ຂອງບັກອ້າຍເດ້ ກິນເບິດແລ້ວບໍ່? ທາງຄລິບນີ້ດຽວເບົາລີກໍຊິໄດ້ຂໍໂຕລາໄປກ່ອນ. ແມ່ນ. ຈັ່ງໃດກໍຂໍກ່າວຂອບບຸນຂອບຄຸນທາງເອື້ອຍຈູລີກັບແມ່ກົງວາລີຫຼາຍໆເດີ ຊື້ຕຽງ ແລ້ວກໍມີອີກພີ່ນ້ອງເນາະ ໃນລົດຫັ້ນນະ ເຮົາຊື້ມາໃຫ້ທາງດ້ານ ຄົນນ້ອຍກັບພໍ່ ກັບຄົນນ້ອຍ. ເອີ ມາເຊີໄພເພິ່ນບໍ່ນີ້? ບໍ່ເຖິງເຊີໄພດອກ. ເອີ ມາໃຫ້ເພິ່ນ. ໂອ້ຍ ໄຮ້ດຽງສາເດ້ລະບັກຫຼ້ານ້ອຍເອີຍ. ຄົນນ້ອຍເປັນໃດຄືບໍ່ຖືເກີບອັນນີ້? ມື້ນີ້ຄວາມດີຂອງພໍ່ລຸງ ບໍ່ມີເກີບບໍ່? ໄອ້ບອດ ໄອ້ບອດ ເວົ້າຫຼານທີ່ຢູ່ຫັ້ນ. ອໍ ຢ້ຽມ ຢ້ຽມ ຢ້ຽມ. ຫຼານທີ່ຢູ່ຫັ້ນ ລາວຖາມອີ່ຫຼີ. ພໍ່ລຸງກໍເນາະ. ເປັນຈັ່ງໃດຄົນນ້ອຍຄືບໍ່ຖືເກີບອັນນີ້? ສຸດຍອດ ສຸດຍອດ. ເກີບກັບມັນຖິ້ມນະ. ບໍ່ມີແລ້ວ. ໂດຍ. ໃຫ້ລາວກິນກັນເຄິ່ງໜຶ່ງ. ບໍ່ ເຈົ້ານັ້ນແຫຼະ ບໍ່ໄດ້ໃຫ້ລູກ. ຢ່າໃຫ້ລູກ ຢ່າໃຫ້ລູກ. ດຽວໃຈສັ່ນ. ເອົາອັນນັ້ນ ຕ້ອງເດີມາຕັດອອກໄດ້ນີ້ ບໍ່ໄດ້ເດ້ນີ້. ໂອເຄ ຕັດບໍ່? ເອົ້າ ຕົວໃດວະ? ມັນເຫ່ຍ. ນັ້ນແຫຼະ. ຂອງເຕັງບໍ່ມີຜ້າກວບລາວ ມັນເຫ່ຍ ຊິເມືອຫາຕົວໃໝ່ໃສ່. ຢ່າມາບັງກ້ອງກັນນະ. ຕົວນັ້ນ ຕົວໃດຂອງຂ້ອຍນະ? ຕົວນັ້ນແລ້ວ. ຈັກໜ້ອຍມາຫຼົງກັນພໍດີ ຜູ້ໜຶ່ງເວົ້າແນວໜຶ່ງ ຜູ້ໜຶ່ງເວົ້າແນວໜຶ່ງ. ເປັນຈັ່ງໃດ? ຈວດ ຢ່າຫຼິ້ນຂອງ. ເອົາ ພີ່ນ້ອງເອີຍ ມີແຕ່ວ່າລໍຊົມໃນຄລິບຕໍ່ໄປ. ບ່າວບອດກໍມີຂອງມາເຊີໄພພໍ່ກັບລູກຄືກັນ. ເອົາແລ້ວ. ມີແຕ່ວ່າຖ້າເບິ່ງກັນ ບ່າວຈ້ອຍບໍ່ມີ ໃນຄລິບຕໍ່ໄປ. ເອົາໄປຍັງ ບ່າວຈ້ອຍກໍມາ ມານຳກັນ ກໍມີນຳກັນຫັ້ນລະ ບ່າວຈ້ອຍກໍໄດ້. ດຽວໄດ້ຊິຍົກຄົນດຽວ. ມີແຕ່ວ່າຖ້າເບິ່ງຄລິບໜ້າວ່າເຮົາຊິຫາມຕຽງເຂົ້າພຸ້ນເນາະ. ໂອເຄເດີ ສະບາຍດີ. ສະບາຍດີ. ສະບາຍດີ.